ເຮົາຕໍ່ທັງຕໍ່ໄຜ່ເຮົາ ມີຢູ່ບໍ່ຈັກນະ? ແຕ່ວ່າອ້າຍຜ່ານມານີ້ຄືເຫັນອັນເຮືອນພໍ່ລຸງນັ້ນເດ້ ຢູ່ບ້ານສະແລວນີ້ ເທິງໆ ພີ້ລະມີ ຄືມີຈັກຢູ່. ເງິນປັດໄຈຈຳນວນນີ້ ທາງອັນເອື້ອຍກັບແມ່ເພິ່ນວ່າຮ່ວມທຳບຸນທີ່ວ່າມື້ຍ່າຈະລົດ ໂອ້ ນ້ຳ ເທລາພິເສກຫົດສົງນັ້ນບໍ່? ໂດຍ ສາທຸ. ໂອ້ ນີ້ແຫຼະເນາະ ຫຼາຍຄົນຊ່ອຍກັນ ແຕ່ວ່າມີຮອຍເດ້ເນາະ ທີ່ວ່າດິນຈີ່ນີ້ຊິມາກໍ່ໂຊນນີ້ເນາະ. ແມ່ນ ແມ່ນ ແມ່ນ. ໂອ້ ຍັງບໍ່ພໍໄດ໋ສາຍຍານີ້ ເພາະວ່າມີຢູ່ 2,000 ກ້ອນ. ເອົາ ພີ່ນ້ອງເອີຍເນາະ ເປີດພາບມາກໍຢູ່ທີ່ວັດພູກວາງ ຫຼືວ່າບ້ານດົງສະຫວັນ ເມືອງເຊໂປນ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ກະນີ້ແຫຼະພີ່ນ້ອງເອີຍເນາະ ມາອັບເດດເບິ່ງນຳກັນເນາະ ສຳລັບທາງສາລາການປູດຽນ ທາງຍ່າເພິ່ນກໍໄດ້ລວບລວມທາງພີ່ນ້ອງສາທຸຊົນເທພື້ນເນາະ ມື້ແລກມື້ນີ້ກໍພີ່ນ້ອງເອີຍເນາະ. ພໍດີວ່າມື້ນີ້ກໍມີສັດທາ ທາງແມ່ແກ້ວກັບທາງເອື້ອຍເຈນເນາະ ພີ່ນ້ອງເນາະ. ບ່າວຊຽງກໍມາບໍ່ທັນຊ້ຳພີ່ນ້ອງເອີຍ ເພາະວ່າທາງແຮ່ນີ້ເພິ່ນມາສົ່ງກ່ອນ ເພາະວ່າມາແຕ່ເຊໂປນແລ້ວຂຶ້ນໄປຊື້ນ້ຳເນາະ. ນີ້ແຫຼະພີ່ນ້ອງ ໄປຊື້ນ້ຳ ເພາະວ່າຢູ່ບ້ານດົງເຮົານີ້ນ້ຳຂາດ ນ້ຳແພັກນ້ອຍນີ້ ຂຶ້ນໄປເຊໂປນ ນ້ຳກໍຈຳນວນ 100 ແພັກ ແລ້ວກໍພ້ອມທັງອັນນ່າ ເຄື່ອງດື່ມເນາະ ວ່າຊິມາໃຫ້ທາງພີ່ນ້ອງທີ່ເພິ່ນມາຕຸ້ມມາໂຮມມາຊ່ອຍກັນ ມາລົບບໍ່ທັນຊ້ຳພີ່ນ້ອງເອີຍ ເມືອແລ້ວເນາະ. ໂອ້ຍ ເອົາ ນັ້ນກໍມອບໃຫ້ທາງຍ່າ ແລ້ວກໍມື້ອື່ນຈັ່ງໃຫ້ທາງເຂົາເຈົ້າເນາະ ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ເອົາ ສາທຸອະນຸໂມທະນາບຸນກັບທາງແມ່ແກ້ວ ແລ້ວກໍທາງເອື້ອຍເຈນເນາະ ແລ້ວກໍທາງພໍ່ແມ່ພີ່ນ້ອງ FC ເຮົານຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ເອົາ ກໍມີມອບ ກໍຖືວ່າຫຼາຍໆຢ່າງມື້ນີ້ພີ່ນ້ອງເນາະ ສຳລັບສັດທາຈາກທາງແມ່ແກ້ວທາງເອື້ອຍເຈນເນາະ ເພາະວ່າບ່າວຊຽງໄປສັ່ງຫີນມາແລ້ວຈຳນວນ 10 ແມັດກ້ອນເນາະ ແລ້ວກໍຈະມີຫີນຈີ່ນຳເນາະ ດິນຈີ່ນີ້ 2,000 ກ້ອນ. ໄດ້ຍິນວ່າທາງຍ່ານີ້ຈະກໍ່ລອບພະພຸດທະຮູບບໍ່ພີ່ນ້ອງເນາະ ຈັກຢູ່ມຸມໃດ ດຽວຖາມທາງຍ່າອີກເທື່ອໜຶ່ງ. ທາງອຸປະກອນຢູ່ສາລານີ້ຄືຄົບແລ້ວພີ່ນ້ອງເນາະ ຄົບແລ້ວ ເປັນປູນນີ້ກໍຄົບແລ້ວ ຍັງຂາດແຕ່ແຮ່ ບ່າວຊຽງກໍໄດ້ເອົາແຕ່ແຮ່ມາເນາະ ເປັນເຫຼັກນີ້ກໍຄົບແລ້ວພີ່ນ້ອງເນາະ. ເອົາລະພີ່ນ້ອງ ດຽວມີແຕ່ວ່າຂົນນ້ຳຂຶ້ນໄປລົງສາລາການປະຮຽນພຸ້ນລະພີ່ນ້ອງເນາະ ໝ່ອງທາງຍ່າເພິ່ນສັນເຂົ້າ. ດຽວທາງນິມົນທາງພີ່ຈົວເນາະ ແລ້ວກະນີ້ແຫຼະ ຫຼາຍໆຄົນມາກັບທາງນ້ອງເຈືອງນຳມື້ນີ້ກະພີ່ນ້ອງເອີຍ. ໂອ້ຍເນາະ ເອົາ ຊຸດສີຂາວເນາະ ເອົາ ສະບາຍດີເນາະ. ໂອ້ຍ ໄປເຮົາເຈືອງ ລະ ເອົາຂຶ້ນໄປເທິງຄືເກົ່າເນາະ ດຽວຈັ່ງຖວາຍນ້ຳແລ້ວ ລະກໍຈັ່ງຂຶ້ນໄປເບິ່ງຊົມຢູ່ເທິງພຸ້ນພີ່ນ້ອງ. ໂອ້ ທາງຊ່າງເຮົາກໍເນາະ ຢູ່ເທິງພຸ້ນ. ວ່າຊິຊື້ນ້ຳ M100 ເດີ ຍັງຢູ່ເນາະ ທາງຊ່າງເຮົາ. ນີ້ລະ ນ້ຳ M100 ແກັດໜຶ່ງພີ່ນ້ອງ ແລ້ວກໍມີນົມມີຫຍັງ ນ້ຳຫຼາຍສິ່ງຫຼາຍຢ່າງເນາະ. ຮ່ວມສາທຸໂມທະນາບຸນນຳກັນເດີພີ່ນ້ອງເດີເນາະ. ອັນນີ້ນ້ຳນີ້ຊິແພງແດ່ຈັກໜ້ອຍ ຕົວນີ້ພີ່ນ້ອງເນາະ ນ້ຳປາມາໂລຄຳ. ດຽວຊິເອົາບິນໃຫ້ທາງຍ່າອ່ານ ຮ່ວມໂມທະນາບຸນນຳກັນ. ເນາະ ເອົາ ຄົນຊ່ອຍກັນລະ ນັ້ນລະ ຂຶ້ນໄປເທິງພຸ້ນລະ. ຖ້າມາຍາມເຊົ້ານີ້ຄົນຊິຫຼາຍ ມາມື້ເຊົ້ານີ້ບໍ່ ແຕ່ວ່າບໍ່ຊຽງບໍ່ໄດ້ຖ່າຍພີ່ນ້ອງ ນີ້ເພິ່ນເມືອເບິດແຫຼະ. ເປັນໜ່ວຍເນາະ ຄັນຊິເວົ້າ. ລົມແທ້ນີ້ເນາະ ລົມໜາວເດ້ມື້ນີ້ ແຕ່ເຊົ້າເລີຍ. ໄດ້ເດ້ທາງນັ້ນເນາະ. ເນາະ ຂີ້ດິນເຂົາເຈົ້າຂຸດອອກໄປນະ. ຄົນດັງ ຄົນຫຼັງ ຄົນຫຼັງນີ້ໄດ໋ ຈັກຊື່ນຳບ່າວຢູ່ບໍ່? ອ່ະເນາະ ນະ ໄປພີ່ນ້ອງ. ເຈິງນີ້ມາຖ້າແຕ່ເຫິງແລ້ວບໍ່ລະ? ຫາກະມາ ຫາກະມານີ້ບໍ່? ໂດຍ ອັນເປັນຈັ່ງໃດສະ ວຽກເຮົາຕໍ່ທາງຕໍ່ໄຜ່ເຮົາ ມີຢູ່ບໍ່ຈັກນະ? ແຕ່ວ່າອ້າຍຜ່ານມານີ້ຄືເຫັນອັນເຮືອນພໍ່ລຸງນັ້ນເດ້ ຢູ່ບ້ານສະແລວນີ້ ເທິງໆ ພີ້ລາວມີ ຄືມີຈັກຢູ່. ເຮືອນບ່ອນໃດ? ອັນເຮືອນກັບທີ່ອັນເຈົ້າເວົ້າວ່າລາວ ເພິ່ນຕຳຫຼວດເພິ່ນຈັບໄປບຳບັດແລ້ວ ຄືວ່າຈັກ ເຫັນໂຈມຈັກຢູ່ ຈັກໜ່ວຍໜຶ່ງ ວ່າໄປໃຫ້ລາວຕັດໃຫ້ ເຈົ້າວ່ານັ້ນຢູ່ຈັກ. ອ້າຍເຂີຍແລ້ວ ຜູ້ນັ້ນລະ ຜູ້ລາວຜ່າໄມ້ເກັ່ງໆນະ. ຄັນວ່ານັ້ນກໍດຽວລອງໄປຖາມເບິ່ງ ດຽວຈົບຈາກນີ້ກໍຈັ່ງເຂົ້າໄປເບິ່ງກໍໄດ້ເນາະ ໄປຫາລາວ ອາດຈະຢູ່ເຮືອນຢູ່ດອກ. ອັນເວົ້າ ພູດເຖິງເລື່ອງຕໍໄຜ່ເດ້ພີ່ນ້ອງ ອັນນີ້ຕໍໄຜ່ ເພາະວ່າຖ້າບໍ່ຮື້ອອກນີ້ມັນຊິເທພື້ນບໍ່ໄດ້ ມັນສູງແຮງເນາະ. ພີ່ນ້ອງຫຼາຍຄູ່ຫຼາຍຄົນກໍວ່າ ເອົານ້ຳມັນໂຊລາມາເຜົາໂລດ ເປັນຫຍັງວ່າຊັ້ນ. ໂອ້ ມັນບໍ່ໄດ້ເດ້ເນາະ. ມັນຕໍ ອັນນີ້ມັນຕໍດິບພີ່ນ້ອງ ເຜົາບໍ່ໄດ້. ຊິໄວ້ອັນນີ້ກະ ອ່ະເນາະ ນ້ຳ 100 ແພັກກະຊິ ອັນນີ້ຈັກໜ້ອຍເດ້ພີ່ນ້ອງເນາະ. ເອົາເນາະ ກະມາບໍ່ທັນທາງພີ່ນ້ອງເພິ່ນເທພື້ນຊ້ຳພີ່ນ້ອງເອີຍເນາະ. ເພາະວ່າແລ່ນຂຶ້ນໄປເຊໂປນໄປຊື້ນ້ຳ ຢູ່ບ້ານດົງເຮົານີ້ບໍ່ມີ ນ້ຳຂາດ. ໂອ້ ມັນເບິດ. ເພື່ອລົງມາແລ້ວກະບໍ່ທັນທາງອັນແຫ່ເຂົາເຈົ້າມາສົ່ງນີ້ເນາະ. ດຽວຈັ່ງໄປເບິ່ງເນາະ ອັນເພິ່ນມາສົ່ງແລ້ວເນາະ ຍ່າເນາະ. ແມ່ນ ສົ່ງແລ້ວ. ໂດຍ ໜຶ່ງລົດເນາະ 10 ແມັດກ້ອນບໍ່? ໂດຍ ຍ່າ. ມື້ນີ້ກະຮ່ວມສັດທາທາງແມ່ແກ້ວກັບເອື້ອຍເຈນເດີຍ່າເດີ. ຖືວ່າເປັນເຈົ້າພາບທີ່ກ່ອນໜ້າກະທາງຫົງເຮົານີ້ແຫຼະເນາະ. ມື້ນີ້ກະຮ່ວມສັດທາກະຖືວ່າ ມັນກະຊິຫຼາຍຢ່າງຢູ່ມື້ນີ້. ອ່ະ ດຽວອັນນີ້ບິນ ໂຕນີ້ບິນຫີນກັບບິນຈີ່ເດີຍ່າເດີ. ໂຕນີ້ກະບິນນ້ຳ ບິນນ້ຳເນາະ. ບິນໂຕນີ້ບໍ່ມີຊ້ຳພີ່ນ້ອງເອີຍ ລືມເອົາເນາະ. ກະຊິມີ M100 ໜຶ່ງແກັດກັບຂະໜົມເອວເຊ່ສີ່ ກະນົມປ່ຽວຫ້າ. ແມ່ແກ້ວບໍ່? ໂດຍ ແມ່ແກ້ວ ແມ່ແກ້ວກັບທາງເອື້ອຍເຈນເນາະ ຫຼືວ່າພ້ອມຄອບຄົວ. ເພິ່ນຢູ່ ຢູ່ອັນ USA ນະ ຢູ່ອາເມລິກາ. ໂຍມແມ່ເຈນບໍ່? ໂດຍນະ. SA ຄືກັນເນາະ. ໂດຍ ແມ່ເຈນກັບແມ່ແກ້ວ. ຍັງ. ອັນດຽວ ອັນຂ້ານ້ອຍຂໍຂັນແດ່ ເອົາ ຂັນນີ້ກໍໄດ້ ເອົາ ຂັນໃຫຍ່ນີ້ກໍໄດ້ ຊິເອົາໃສ່ ຂັນໃຫຍ່ນີ້ກໍໄດ້ ຫຼືຊິເອົາຂັນນ້ອຍບໍ່? ຂັນນ້ອຍກໍໄດ້ນະ. ອັນນີ້ກໍຊິເປັນປັດໄຈຈຳນວນ 2,100,000 ກີບເດີຍ່າເດີ. ຂອງສັດທາ ຄົນດຽວກັນຍ່າ. ແມ່ແກ້ວກັບໂຍມແມ່ອອກເຈນນີ້ບໍ່? ໂດຍຍ່າ. ໂດຍ ອັນເງິນປັດໄຈຈຳນວນນີ້ ທາງອັນເອື້ອຍກັບແມ່ເພິ່ນວ່າຮ່ວມທຳບຸນທີ່ວ່າມື້ຍ່າຈະລົດ ໂອ້ ນ້ຳ ເຖລາພິເສກຫົດສົງນັ້ນບໍ່? ໂດຍ. ສາທຸ ສາທຸ. ໂດຍ. ກະມອບຖວາຍທາງຍ່າ. ສາທຸ ສາທຸ ອະນຸໂມທະນາ. ເອົາ ມື້ນີ້ເນາະ ກະເປັນມື້ສັນວັນດີອີກມື້ໜຶ່ງເນາະ ມີທາງສະພານບຸນທາງບ່າວຊຽງ ເພິ່ນໄດ້ນຳວັດຖຸເນາະ ການກໍ່ສ້າງ ເທພື້ນ ຫໍແຈກ ສາລາໂຮງທຳຫຼັງໃໝ່ ມາຖວາຍໃນສະພານບຸນຂອງໂຍມແມ່ແກ້ວເນາະ ຢູ່ SA ໂຍມເອື້ອຍເຈນເນາະ ຢູ່ທາງສອງສັດທາ ເພິ່ນຮ່ວມປັດໄຈມາຮ່ວມເປັນເຈົ້າພາບເຈົ້າສັດທາໃນການເທພື້ນເນາະ. ມື້ນີ້ເພິ່ນມາຖວາຍແຮ່ເນາະ ເປັນຫີນແຮ່ນະ 10 ແມັດກ້ອນ ໜຶ່ງຄັນລົດ ມູນຄ່າ 3,500,000 ກີບເນາະ ແລ້ວກະມີດິນຈີ່ຈຳນວນ 2,000 ກ້ອນເນາະ ມູນຄ່າ 6 ລ້ານ 6 ລ້ານຖ້ວນເນາະ. ໂດຍ. 6 ລ້ານ ລວມເປັນປັດໄຈທີ່ເພິ່ນມາຖວາຍເປັນ 9,500,000 ກີບເນາະ. ອະນຸໂມທະນາບຸນໄດ້ຮັບແລ້ວ ໂຍມແມ່ແກ້ວເດີ ແລ້ວກະໂຍມແມ່ເຈນເນາະ ທາງອາດຕະມາພາບທາງວັດພູກວ້າງໄດ້ຮັບແລ້ວ ສາທຸ. ແລ້ວກະມີນ້ຳດື່ມເນາະ ນ້ຳດື່ມຈຳນວນ 100 ແພັກ. 100 ແພັກເນາະ 100 ແພັກ ມີມູນຄ່າ 2 ລ້ານກີບເນາະ. ແລ້ວກະມີຂະໜົມເອລເຊ່ສີ່ ແລ້ວກະນົມປ່ຽວຫ້າ ແລ້ວກະ M100 ໜຶ່ງແກັດ ໜຶ່ງແກັດ. ສາທຸ ພ້ອມດ້ວຍປັດໄຈເນາະ 2,100,000 ກີບ ຖວາຍເປັນພຸດທະບູຊາ ທຳມະບູຊາ ສັງຄະບູຊາ ໃນມື້ເຖລາພິເສກຫົດສົງ ອາດຕະມາເນາະ ຂອບມົກຂອບໃຈ ອາດຕະມາໄດ້ຮັບແລ້ວ ໂຍມແມ່ແກ້ວ ແມ່ເຈນ ອະນຸໂມທະນາສ່ວນບຸນສ່ວນກຸສົນນຳເດີ ໂຍມແມ່ແກ້ວເດີ ໃຫ້ເປັນພະລະອານິສົງ ໂຍມແມ່ເຈນເດີ ບຸນຄ້ຳນຳສູ່ ຢູ່ດີມີແຮງ ໃຫ້ມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເນາະ ສາທຸ ສາທຸ. ຮັບພອນ ອັນມີບໍ່ນ້ຳຢາດ? ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະລະໂສ ຍະຖາ ມະນິ ໂຊຕິລະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສະຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປັດຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຍາດນາມະ ທາສິເມ ອັງຄາສິເມ ຍາຕິມິດຕາ ສະຂາ ຈະເມ ເປຕານັງ ທັກຂິນັງ ກັດສະ ປຸບເພ ກະຕະມະນຸດສານັງ ນະຫິ ລຸນັງ ວະ ໂສໂກ ວະ ຍາ ວັນຍາ ປະລິເທວະນາ ນະຕັງ ເປຕານະມັດທະຍາ ເອວັງ ຕິດທັນຕິ ຍາຕະໂຍ ອະຍັນຈະໂຄ ທັກຂິນາ ທິນນາ ສັງຄະມິສຸ ປະຕິດຖິຕາ ທີຄາລະຕັງ ຫິຕາຍະ ສັດທານະໂສ ອຸປະກັບປະຕິ ໂສ ຍາຕິທຳໂມ ຈາຍານິ ທັດສິໂຕ ເປຕານະ ປູຊາ ຈະກະຕາ ອຸລາລະພະລັນຈະ ພິກຂຸນັງ ມະນຸປາທິນັງ ຕຸມເຫຫິ ປຸນຍັງ ປະສຸດຕັງ ອະນາປະກັນຕິ ສັບເພ ສັດຕາ ສຸຂິຕາ ໂຫນຕຸ ສັບເພ ສັດຕາ ອະເວລາ ໂຫນຕຸ ສັບເພ ສັດຕາ ອັບພະຍາປັດຊາ ໂຫນຕຸ ສັບເພ ສັດຕາ ອະນີຄາ ໂຫນຕຸ ສັບເພ ສັດຕາ ສຸຂີ ອັດຕານັງ ປະລິຫາຣັນຕຸ ສຸຂີ ສຸຂີ ສາທຸ ອະນຸໂມທະນາບຸນນຳ ທາງບ່າວຊຽງເດີ ເພິ່ນເປັນສະພານບຸນໃຫ້ກັບໂຍມແມ່ແກ້ວ ໂຍມແມ່ເຈນເນາະ ຢູ່ປະເທດ USA ເພິ່ນໄດ້ມານ້ອມຖວາຍນ້ຳດື່ມຈຳນວນ 100 ແພັກ ພ້ອມດ້ວຍຫີນເນາະ ຈຳນວນ 10 ແມັດກ້ອນ ໜຶ່ງຄັນລົດ ມູນຄ່າ 3,500,000 ກີບ, ດິນຈີ່ຈຳນວນ 2,000 ກ້ອນ ມູນຄ່າ 6 ລ້ານກີບເນາະ ແລ້ວກະນ້ຳດື່ມ 100 ແພັກນີ້ ມູນຄ່າ 2 ລ້ານກີບ ພ້ອມດ້ວຍປັດໄຈທີ່ໂມທະນາໃນມື້ບຸນເຖລາພິເສກຫົດສົງເນາະ ກໍຂໍອະນຸໂມທະນາບຸນນຳ ອາດຕະມາພາບໄດ້ຮັບແລ້ວ ອະນຸໂມທະນາບຸນນຳບ່າວຊຽງ ແລ້ວກະໂຍມແມ່ແກ້ວ ໂຍມແມ່ເຈນເດີ ອະນຸໂມທະນາເປັນບຸນເປັນກຸສົນ ພະລະອານິສົງ ໃຫ້ບຸນຄ້ຳນຳສູ່ ໃຫ້ຢູ່ດີມີແຮງ ໃຫ້ຊຸມເຈົ້າມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ການກຸ້ງຮຸ່ງເຮືອງ ສຸກຮັ່ງມັ່ງມີ ຈະເລີນກ້າວໜ້າໃນໜ້າທີ່ການງານ ທຸກສິ່ງທຸກປະການ ບຸນຮັກສາໃຫ້ທຳມະຮັກສາ ວາດສະໜາດີ ລູກຫຼານໃຫ້ກະຕັນຍູກະຕະເວທີ ໃຫ້ຊຸມເຈົ້າສຸກທາງກາຍ ສະບາຍທາງໃຈ ທັງພົບນີ້ ແລະ ພົບໜ້າຕໍ່ໄປ. ທານທີ່ພວກທ່ານໄດ້ໃຫ້ດີແລ້ວ ຕັ້ງໃຈເອົາແລ້ວ ປາດຖະໜາເອົາແລ້ວ ຂໍໃຫ້ເປັນກຸສົນຜົນທານຂອງພວກທ່ານນັ້ນ ຈົ່ງລວມເປັນຕະບະ ເປັນພະລະວະ ເປັນປັດໄຈ ເປັນອັດທະຍາໄສ ເປັນນິໄສ ຕິດຕາມໂຕຂອງພວກທ່ານໄປ ຈົນກວ່າຈະພົບຫົນທາງແຫ່ງພົ້ນທຸກ ຄືປະລິນິບພານໃນອະນາຄົດຕະການເບື້ອງໜ້າເທີນ. ສາທຸ ສາທຸ ຂອບອົກຂອບໃຈເດີ ບ່າວຊຽງເດີ ເພິ່ນໄດ້ນຳສາຍທານສັດທາໂຍມແມ່ແກ້ວເນາະ ແລ້ວກໍໂຍມແມ່ເຈນເນາະ ຢູ່ປະເທດ USA ເພິ່ນມານ້ອມຖວາຍ ໄດ້ຮັບແລ້ວ ທາງວັດອະນຸໂມທະນາເປັນບຸນເປັນກຸສົນນຳເດີ ທຸກທ່ານທຸກຄົນທີ່ໄດ້ຮ່ວມດ້ວຍຊ່ວຍກັນຕະຫຼອດມາ. ຂໍໃຫ້ສະຫວັດສະດີ ອາຍຸ ວັນໂນ ສຸຂັງ ພະລັງ ໃຫ້ໝັ້ນຍືນ ໝັ້ນຍືນເດີ ບ່າວຈັນເດີ ບ່າວຊຽງເດີ. ສາທຸ ສາທຸ. ກະນັ້ນແຫຼະພີ່ນ້ອງເອີຍເນາະ ກະດຽວ ອັນທາງດິນຈີ່ນີ້ຍັງບໍ່ທັນໄດ້ມາເນາະ ຍ່າເນາະ. ຍັງ ຍັງ. ດຽວເຂົາເຈົ້າຕາມມາອີກເທື່ອໜຶ່ງພີ່ນ້ອງ ແຕ່ວ່າບ່າວຊຽງໄດ້ຈ່າຍເງິນໃຫ້ຮຽບຮ້ອຍແລ້ວ ແລ້ວກະອັນດິນຈີ່ນີ້ຊິກໍ່ແອະ ລອບໝ່ອງໃດກໍຍ່າ? ດຽວໄປເບິ່ງນຳກັນ. ອໍ ເບິ່ງຕົວຈິງນຳກັນເນາະ. ນັ້ນ ຝາທີ່ວ່າຈະຕັ້ງພະພຸດທະຮູບເດ້ ພະປະທານ. ອໍ ແມ່ນ ຕັ້ງບ່ອນນັ້ນ ພະປະທານແບບຢູ່ໝ່ອງກາງແບບນີ້ນະ. ໂດຍ ບ່ອນລັອກທາງສົ້ນນັ້ນ ຈະກໍ່ອ້ອມເບິດເລີຍ ຈະກໍ່ອ້ອມຝາເບິດເລີຍ ເນາະ. ເອົາ ແລ້ວກະດຽວຈັ່ງລົງໄປເບິ່ງນຳກັນ ແລ້ວກະເບິ່ງສາລານຳເນາະ ເຂົາເຈົ້າກຳລັງເທ ຫາກະແລ້ວໝາດໆນີ້ພີ່ນ້ອງເນາະ. ແລ້ວກະຂ້ານ້ອຍມີເພີ່ມເຕີມນຳ ຢາກອັນຖາມທາງຍ່ານຳ ພໍດີວ່າມີທາງເອື້ອຍຈັນເພັງ ທີ່ໄດ້ຖວາຍເປັນປູນລ່າສຸດນີ້ເນາະ ພໍດີທາງເອື້ອຍເພິ່ນໄດ້ຮັບໄດ້ຊົມ ເຫັນຫໍກອງທາງວັດໂດດມັນຂາດ ທາງເອື້ອຍເພິ່ນໄດ້ວ່າຝາກໃຫ້ທາງຂ້ານ້ອຍນະມາຖາມເບິ່ງ ພໍມີຫໍກອງແບບວ່າໃກ້ໆບໍ່ຍ່າ ແຖວນີ້ ວ່າທາງເອື້ອຍເພິ່ນຢາກເປັນເຈົ້າພາບນະ. ໄດ້ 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 ດຽວຈະຕິດຕໍ່ ທາງນັ້ນຂ້ານ້ອຍຊິໄປເບິ່ງ ແລ້ວກໍວ່າຢາກຮູ້ລາຄານະວ່າ ແລ້ວກໍຕ້ອງເບິ່ງສຽງນຳໄດ໋ເນາະຍ່າເນາະ ແມ່ນ ວ່າຊິ ແມ່ນ ຫຼັງກ້ອງປະມານສ່ຳໃດ. ໄດ້ ໄດ້ ໄດ້. ຄັນວ່າຢູ່ໃນເຂດໃກ້ນີ້ ແລ້ວຂ້ານ້ອຍກໍຊິແລ່ນໄປເບິ່ງນຳກໍໄດ້. ກໍຊິຢູ່ພຸ້ນນະ ທາງຊ່ວງເມືອງໄຊພູທອງ ກອງ ໄຊພູທອງ ທາງແຖວທາງຫຼັກ 35. ໂອ້ ຄັນນັ້ນກໍຢູ່ບ້ານທາງຂ້ານ້ອຍພຸ້ນ. ເອີ ເອົາມາທາງພຸ້ນກໍໄດ້. ອໍ ຄັນວ່ານັ້ນກໍມີແຕ່ວ່າ ຄັນຢູ່ທາງເມືອງໄຊພູທອງກໍແມ່ນບັດຂ້ານ້ອຍເມືອພຸ້ນລະ. ເພາະວ່າຢູ່ ໄດ້ ຢູ່ເຊໂນຢູ່ນັ້ນນະ. ຕ້ອງການກອງນີ້ແຫຼະ ສາທຸແລ້ວ. ໂດຍ ຍິ່ງຖືກ ເພາະວ່າປາດຖະໜາຢູ່ໂຕນີ້ນະ ຖ້າເກີດວ່າມີສັດທາກໍຢາກໃຫ້ເພິ່ນມາຊ່ອຍກອງເພນນີ້ວ່າ. ກອງນີ້ມີໜ່ວຍດຽວບໍ່ຍາ? ມີໜ່ວຍດຽວ. ໂອ້ ກໍຂາດຊ້ຳເນາະ. ແມ່ນ. ມັນຂາດ ຍານໄດ້ ອັນຂ້ານ້ອຍຕີມັນນັ້ນກໍ ແຕກລຸແລ້ວ ລຸແລ້ວ. ໂອ້ ເພາະວ່າໄດ້ເອົາໜັງເພິ່ນມາຫຸ້ມຫຼາຍປີແລ້ວ ມັນກະແຕກ ມັນກະອັນນັ້ນຄືເກົ່າ ເພາະວ່າກອງນີ້ມັນກະອາຍຸເກົ່າແກ່ແລ້ວນະ. ໂດຍ ກອງໜ່ວຍນີ້ນະ ມີຢູ່ໜ່ວຍດຽວ. ຖ້າມີສັດທາມາ ຢາກມາຖວາຍກໍສາທຸແລ້ວ. ໂດຍ. ສາທຸບຸນນຳແລ້ວ. ທາງເອື້ອຍເພິ່ນຝາກມາຖາມ ມີແຕ່ວ່າຄັນຢູ່ເຂດພຸ້ນ ດຽວຂ້ານ້ອຍເມືອບ້ານແລ້ວຊິແວະເຂົ້າໄປຖາມເບິ່ງເນາະ. ໄດ້ ແມ່ນກໍ ໄດ້ ດຽວຂ້ານ້ອຍຊິດຳເນີນການນີ້ດອກເນາະ. ສາທຸ ສາທຸ. ໂດຍ ຖ້າວ່າເປັນໄປໄດ້ກໍ ພໍດີແຫຼະ ໃຫ້ມື້ທັງຍ່າ ລົດນ້ຳ ແມ່ນ ພ້ອມກັນເລີຍເນາະ. ຍິ່ງດີ ໂອ້ຍ ພີ່ນ້ອງ ຍິ່ງດີ ຍິ່ງດີ. ວັນທີ 1 ແລ້ວເນາະຍ່າ. ແມ່ນ ວັນທີ 1 ຖືກວັນອາທິດ ວັນອາທິດ ວັນທີ 1 ເນາະ. ໂອ້ ຖ້າໄດ້ມື້ນັ້ນກໍສາທຸແລ້ວ ສາທຸ. ທັງແຫ່ກອງ ແລ້ວກໍທັງຍ່າເພິ່ນກໍຫົດນ້ຳນຳເນາະ. ແມ່ນ. ໂອ້ ເດີໆ ເອົາ ຊັ້ນເດ ບັດຂ້ານ້ອຍເດີນທາງເມືອບ້ານເພິ່ນລະຊິ ມັນຈະມີຢູ່ໝ່ອງຕົງຂ້າມທາງແວ່ເຂົ້າວັດພະທາດໂພນ ຢູ່ຊ້າຍມື. ແມ່ນ ໆ ແຕ່ກ່ອນໜ້ານີ້ທີມງານທາງບໍ່ຈັນນີ້ ເຄີຍໄປບູຊາໃຫ້ທາງຜູ້ໃຫຍ່ເພິ່ນຢູ່ທາງຕ່າງປະເທດຢູ່ນະ ກໍຖວາຍຢູ່ວັດທາງຂ້ານ້ອຍ. ກອງນີ້ກໍຊິຈັກເທົ່າໃດລາວໆ ແຕ່ມັນໃຫຍ່ເດ້ຍ່າ ໃຫຍ່ ໃຫຍ່ ແລ້ວກໍເຂົາເຈົ້າລົງສີລວດລາຍນີ້ງາມ ແຕ່ວ່າຂອງແບບທັນສະໄໝ. ກໍຊິບໍ່ແມ່ນ 30,000 ປາຍພຸ້ນບໍ່ຈັກ. ໜ້າຈະພຸ້ນລະ. ເພາະວ່າມັນໃຫຍ່ເດ້ພີ່ນ້ອງເນາະ. ສາທຸ ສາທຸແລ້ວ. ດຽວເພີ່ມເຕີມຈັ່ງໃດກໍບັດເມືອບ້ານພຸ້ນແຫຼະຊະເນາະ ພີ່ນ້ອງ. ດຽວຈັ່ງໄປເບິ່ງນຳກັນ ຕົວຈິງນຳກັນ ວ່າມື້ນີ້ກໍທາງເອື້ອຍເພິ່ນຝາກມາຖາມນຳແດ່. ເດີ ມາ ດຽວມີແຕ່ນິມົນຍ່າລົງໄປເບິ່ງທາງອັນນີ້ກ່ອນເນາະ. ໄດ້ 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 ໄປ ໄປ. ສາທຸໜ້ອຍເນາະ. ອ່ະ ໄອ້ເຈືອງ ອັນ ມາ ຢ່າໄວ້ກາບມາພີ້ກໍໄດ້ເນາະ ຈັບມັນກໍໄດ້ ກາບຍ່າກ່ອນກໍໄດ້. ອ່ະ ມານຳກັນສາມລອບແລ້ວເດ້ນີ້ເນາະ. ເນາະ ອ່ະເນາະ ດຽວບັດນີ້ເຮົາລົງໄປເບິ່ງສາລານຳກັນ ແລ້ວກໍສະຖານທີ່ໝ່ອງທີ່ຈະຮັບຮອງພະພຸດທະຮູບເນາະ. ໄປ. ໂອ້ ມາມື້ເຊົ້ານີ້ຍັງຫາກໍລົງມືເນາະ ແລ້ວແຫຼະ. ແລ້ວໄປລັອກໜຶ່ງ. ອໍ ໂອ້ ແຕ່ ໂອ້ ນີ້ແຫຼະເນາະ ຫຼາຍຄົນຊ່ອຍກັນ ແຕ່ວ່າມີຮອຍເດ້ເນາະ ມີຮອຍຝາກໄວ້ເດ້. ຊິໄດ້ເກັບຮອຍອີກ. ເນາະ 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 ອັນນີ້ກໍຊິເປັນໂຊນ ແລ້ວກໍເປັນໜ່ວຍແມ່ນບໍ່ຍ່າ? ແມ່ນ ແຕ່ລະໜ່ວຍ ຢູ່ບ້ານນີ້ມັນຈະມີຢູ່ສີ່ໜ່ວຍ. ສີ່ໜ່ວຍ. ສີ່ໜ່ວຍ ແລ້ວເພິ່ນຈະແບ່ງເປັນມື້ລະໜ່ວຍ ມີໜ່ວຍ 2 ມື້ວານນີ້ໜ່ວຍໜຶ່ງນີ້ປັບ. ອໍ ປັບດິນ ອັນດິນໂຕນີ້ເນາະ. ແມ່ນ ເພິ່ນປັບອອກ. ໂອ້ ມັນຫຼາຍເລີຍ. ມື້ນີ້ໜ່ວຍ 2 ມື້ອື່ນໜ່ວຍ 3 ມື້ຮືເປັນໜ່ວຍ 4 ມື້ສຸດທ້າຍຖ້າຍັງບໍ່ແລ້ວລະລວມເບິດ ລວມເບິດບ້ານ. ລວມອີກປະມານສອງມື້ບໍ່ຍ່າ? ປະມານສອງຫຼືສາມມື້ນີ້ແຫຼະ. ສອງສາມມື້ ປະມານ ມັນແລ້ວເນາະ. ແມ່ນ. ໂອ້ຍ ເນາະ ອັນນີ້ແຫຼະເນາະ ກໍຖືວ່າສັດທາທັງຜູ້ທີ່ເພິ່ນມາຊ່ອຍ ຂອບມົກຂອບໃຈຫຼາຍໆ. ຍັງບໍ່ທັນໄດ້ເຖິງອາທິດຊ້ຳເນາະ ສາມສີ່ມື້ ທາງວັດເພິ່ນກໍໄດ້ດຳເນີນການກັນພ້ອມອັນນີ້ເລີຍພີ່ນ້ອງ ກໍຖືວ່າໄວ ກັບພີ່ນ້ອງກໍຊ່ອຍກັນເນາະ ຫຼາຍຜູ້ຫຼາຍຄົນ. ແລ້ວກໍໂຕນີ້ບ່ອນວ່າຈະກໍ່ລອບໂຕນີ້ ກໍ່ລອບໂຕນີ້ ນັບຕັ້ງແຕ່ນີ້ໄປ ອອບເລີຍ. ອໍ ທີ່ວ່າທີ່ສັ່ງດິນຈີ່ນີ້ບໍ່ຍ່າ? ແມ່ນ ທີ່ວ່າສັ່ງດິນຈີ່. ອັນຂ້າງຫຼັງນີ້ບໍ່? ແມ່ນ ທາງຫຼັງ ກໍ່ນີ້ມາຮອດນີ້ ອ້ອມໄປ ກໍ່ແຕ່ນີ້ອ້ອມໄປເລີຍ. ຄັນຊິວ່າກໍໂຊນນີ້ເນາະ. ແມ່ນ ໂຊນນີ້. ຜ່ານນີ້ໂຄ້ງເປັນ ໂຄ້ງໄປພຸ້ນ ເພາະວ່າຢູ່ໝ່ອງກາງນີ້ຈະຕັ້ງພະປະທານ ພະປະທານ ຕັ້ງພະພຸດທະຮູບ. ບັດຊິສ້າງພະປະທານກໍຍັງຊິໄດ້ແຈ້ງຄືເກົ່າ ແຈ້ງສັດທາ ອັນນີ້ກໍ ປະທານນີ້ກໍອົງໃຫຍ່ເດ້ນີ້ເນາະ. ແມ່ນ ຈະທາງອົງໃຫຍ່ ອົງໃຫຍ່ເດ້ ນີ້ເລີຍ ພະພຸດທະຮູບ. ໂອ້ ທີ່ວ່າດິນຈີ່ນີ້ຊິມາກໍ່ໂຊນນີ້ເນາະ. ແມ່ນ ແມ່ນ ແມ່ນ. ໂອ້ ຍັງບໍ່ພໍເດ້ສາຍຍານີ້ ເພາະວ່າມີຢູ່ 2,000 ກ້ອນ ແຕ່ວ່າດິນຈີ່ນີ້ກໍກ້ອນລະ 3,000 ກີບ ນີ້ໄດ້ 2,000 ກໍ 6 ລ້ານ 6 ລ້ານກີບ ປະມານ 5,000. ແມ່ນ ແມ່ນ. 5-6,000 ກ້ອນພຸ້ນແຫຼະພີ່ນ້ອງ. ດິນຈີ່ ດິນຈີ່ແດງໆ ແບບນັ້ນ ເຈີ ແບບຄືຂ້າງໆສາລາຕອນພີ່ນ້ອງ ແດງໆ ກໍຖືວ່າກ້ອນໃຫຍ່ຢູ່ເນາະ. ເນາະ ເອົາ ກໍຖືວ່າເປັນວັດຖຸນີ້ຄົບແລ້ວທາງນີ້ເນາະ ຍ່າເນາະ. ແມ່ນ ແມ່ນ ທາງນີ້ນະຄົບແລ້ວ ຍັງແຕ່ດິນຈີ່ເນາະ ແຕ່ດິນຈີ່ ຕ້ອງການດິນຈີ່ມາກໍ່. ດຽວຍ່າງໄປເບິ່ງທາງແຮ່ຢູ່ພຸ້ນກ່ອນເນາະ. ມາ າບໍ່ທັນຕອນເພິ່ນເທຊ້ຳ. ໂອ້ຍ ຊ່າງໄປນີ້ໄດ໋ ດຽວຈັກມື້ເດີ ເອົາເທເຮືອນນ້ອງເພິ່ນນີ້ແລ້ວ. ໂອ້ ໂທຫາທາງອັນອ້າຍລາວເດ້. ເທອີກເລີຍ ເທພື້ນນັ້ນແຫຼະ ແຮ່ຊາຍປູນມາຄົບເບິດເລີຍ. ມັນຊິເທຖົມຫຼັງຄາເລີຍບໍ? ຈັ່ງຫວະ. ເອີ ເຈິງ ໂອ້ໂຫ ຫຼໍ່ເລີຍ. ນີ້ຫີນເນາະ. ແລ້ວເຂົາເຈົ້າຖອງໃສ່ໝ່ອງເກົ່າເລີຍນີ້ເນາະ. ແມ່ນ. ນີ້ພີ່ນ້ອງ ປົກກະຕິນີ້ກໍ 4 ລ້ານປາຍເດ້ ອັນທາງເອື້ອຍເພິ່ນວ່າເຮັດນຳວັດເພິ່ນກໍຫຼຸດໃຫ້ພີ່ນ້ອງ. ໂອ້ ເພິ່ນເຮັດບຸນນຳ ປົກກະຕິກໍ 4 ລ້ານ ເກືອບ 5 ລ້ານລາຄານີ້. ທາງເອື້ອຍເຮັດບຸນນຳເດີ ລາວວ່າ ເພິ່ນກໍຫຼຸດລາຄາໃຫ້. ໂອ້ ພໍດີ 3 ລ້ານກັບ 5 ແສນກີບ. ໂອ້ຍ ປົກກະຕິນີ້ບໍ່ຢູ່ດອກນີ້ ຂອງເຈືອງລົງເມື່ອວານນີ້ໜ້ອຍດຽວ ຍັງລ້ານໜຶ່ງເນາະ ບໍ່ໄດ້ຫຼາຍຊ້ຳ. ອັນນີ້ກໍຖືວ່າ ໂອ້ ໜ້າຈະພໍຢູ່ດອກບາດນີ້ເນາະ. ພໍເຖິງ ຫຼັງຄານີ້ຮຽບຮ້ອຍເບິດແລ້ວເນາະ ຍ່າເນາະ? ຫຼັງຄານີ້ຍັງ ເອົາ ຍັງພັກລຸ່ມ. ອໍ ຍັງອີກພັກລຸ່ມຢູ່ບໍ່? ແມ່ນ ຍັງພັກລຸ່ມ. ຖ້າຂຶ້ນພັກລຸ່ມນີ້ແລ້ວກໍເອົາຫົງຂຶ້ນ. ອໍ ເອົາຫົງຂຶ້ນໃສ່ຫັ້ນ ໃສ່ນີ້ ໃສ່ນີ້ ໃສ່ນີ້ອີກ ຫົງໃສ່ມຸມນີ້ ມຸມນັ້ນ ມຸມນັ້ນ ຫົງ. ບ່ອນສັ່ງຫົງໄວ້ ໜຶ່ງ ສອງ ສາມ ສີ່ ໂດຍ ຫ້າ ຫົກ ເຈັດ ແປດ ເກົ້າ ໃສ່ພໍ ໃສ່ແຕ່ທາງໜ້າກັບທາງອັນນັ້ນຂ້າງມັນ. ກໍຍັງບໍ່ທັນແລ້ວຢູ່ຫຼັງຄາເນາະ ຍັງ ເພິ່ນຊິວ່າກໍຕໍ່ລົງປະດັບປະດາໜ້ອຍໜຶ່ງ. ແມ່ນ ຊ່ວງປະດັບ ຍັງ ຕົກແຕ່ງປະດັບ. ເອົາ ຊະເນາະ ເບິ່ງກ່ອນພີ່ນ້ອງ ຖ້າວ່າທາງນີ້ກໍຢາກເຫັນພີ່ນ້ອງມາຕຸ້ມມາໂຮມກັນຫຼາຍໆນັ້ນ ເບິ່ງກ່ອນ ວັນເວລາທ່ານບໍ່ຊຽງຊິເຂົ້າມາຖ່າຍທຳເບິ່ງ ຖ້າວ່າມາທັນເດ້ພີ່ນ້ອງເນາະ. ມື້ນີ້ກໍວ່າຊິມາຢາກເຫັນພາບນະ ແຕ່ວ່າມາກໍບໍ່ທັນຍັບ ເພິ່ນລຸຍແຕ່ເຊົ້າ. ມື້ອື່ນເນາະພໍ່ເນາະ. ມື້ອື່ນນີ້ ໂອ້ ຫຼາຍເດ້ພີ່ນ້ອງເອີຍ ທັງໄວລຸ້ນ ທັງຜູ້ເຖົ້າຜູ້ແກ່ ໂອ້ຍ ຄັນຊິເວົ້າກໍທຸກໄວເລີຍເນາະ ເພິ່ນມາຊ່ອຍກັນ ຄືຢູ່ແບບນີ້ພີ່ນ້ອງເອີຍ. ຂໍພາບແດ່ ອັນນີ້ ໂດຍ ໂດຍ ອັນນີ້ບ່າວເພິ່ນກໍມາເປັນຜູ້ອຸປະຖຳຄ້ຳຊູໄດ້ເນາະ. ບ່າວຫຍັງກໍບ່າວ ບໍ່ຊຽງເຈົ້າ ບໍ່ຊຽງ ບໍ່ຊຽງ. ໂດຍ ເພິ່ນມາເປັນຜູ້ອຸປະຖຳຄ້ຳຊູແມ່ນເບິດແຫຼະ ເພິ່ນ ຊ່ອຍກັນເນາະ. ມື້ນັ້ນກໍວ່າຈັນເອົາແຮ່ເນາະ ນີ້ ປູນເຮົານີ້ກໍຊິພໍຢູ່ດອກເນາະຍ່າເນາະ. ໜ້າຈະພໍ ບໍ່ພໍກໍບໍ່ຫຼາຍດອກ. ບໍ່ຫຼາຍເນາະ. ແມ່ນ. ສຳລັບມີແຕ່ວ່າຫັ້ນລະ ດຽວຂ້ານ້ອຍກໍຊິໄດ້ໄປເຮັດວຽກງານຕໍ່ອີກໄດ໋ຍ່າບາດນີ້. ເອົາ ສາທຸ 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 ຂອບອົກຂອບໃຈບຸນຄຳນຳສູ່ ໃຫ້ຢູ່ດີມີແຮງ ໃຫ້ເຈົ້າມີສຸຂະພາບແຂງແຮງເດີ ບ່າວຊຽງເດີ ພ້ອມທັງຍາດໂຍມ ອອກຕົນຍາດໂຍມທີ່ໄດ້ອຸປະຖາກອຸປະຖຳວັດພູກວາງພຸດທາລາມ ບ້ານດົງສະຫວັນ ທຸກທ່ານທຸກຄົນ ຂໍໃຫ້ຢູ່ດີມີໄຊກັນສູ່ຜູ້ສູ່ຄົນ ສາທຸ ສາທຸ. ດຽວໄປເບິ່ງຫໍກອງນຳກັນອີກຈັກໜ້ອຍເນາະ ພຸ້ນລະ ເນາະ ນີ້ອັນແຮ່ນີ້ບັກໃຫຍ່ພີ່ນ້ອງເອີຍ ກອງບັກໃຫຍ່ເລີຍ ເທິມໆເລີຍເນາະ. ກໍຖືວ່າທາງວັດ ແລະກະທັງພີ່ນ້ອງເນາະ ສາທຸຊົນທີ່ບ້ານດົງສະຫວັນເນາະ ຫຼືວ່າວັດພູກວາງນີ້ແຫຼະພີ່ນ້ອງ ວ່າສັດທາທີ່ບໍ່ຊຽງມາມອບກ່ອນໜ້ານີ້ ທາງຊາຍເນາະ ຈາກທາງແມ່ອາດົງ ແລ້ວບາດນີ້ທາງພີ່ນ້ອງເພິ່ນໄດ້ເຫັນສັດທາ ທາງຜູ້ໃຫຍ່ເພິ່ນມາຊົດຊ່ອຍຫຼາຍ ກໍໄດ້ລົງມືເລີຍບາດນີ້ພີ່ນ້ອງ. ກໍ ໂອ້ຍ ສາທຸອະນຸໂມທະນາບຸນນຳທາງພີ່ນ້ອງເນາະ ທີ່ໄດ້ມອງເຫັນຄວາມສຳຄັນທາງວັດວາອາຮາມພີ່ນ້ອງເນາະ ຖືວ່າທັນເນາະ ກໍບໍ່ໃຫ້ປະລະເລີຍຍາວເວລານານນະພີ່ນ້ອງ. ອັນນີ້ກໍຖືວ່າເພິ່ນໄດ້ວັດຖຸ ມອບວັດຖຸ ແລະ ພ້ອມລົງມືທຳເລີຍ ກໍສຳລັບທາງບໍ່ຊຽງເນາະ ໃນນາມຕາງໜ້າ ໃນນາມສະພານບຸນ ກໍປຶ້ມໃຈໄດ໋ພີ່ນ້ອງເນາະ ກໍອີ່ມອົກອີ່ມໃຈ ອີ່ມບຸນກຸສົນນຳ ເພາະວ່າເຮົາມອບໃຫ້ແລ້ວ ເພິ່ນກໍລົງມືທຳເລີຍນະພີ່ນ້ອງ. ມັນກໍເປັນຜົນທີ່ວ່າເຮົາເຫັນ ເຮົາຊື່ນອົກຊື່ນໃຈ. ຖ້າຜູ້ທີ່ເພິ່ນຊ່ອຍເນາະ ຜູ້ທີ່ເພິ່ນອອກປັດໄຈນີ້ ເພິ່ນເຫັນເພິ່ນຍັງຊິດີໃຈຫຼາຍເນາະພີ່ນ້ອງເນາະ. ອັນນີ້ສຳລັບທາງບໍ່ຊຽງນີ້ເປັນສະພານບຸນນີ້ ກໍຄືຍັງເຫັນເພິ່ນລົງມືທຳນະພີ່ນ້ອງເນາະ. ເອົາ ມາເບິ່ງນີ້ກ່ອນຈັກໜ້ອຍ ເຮົາກໍ ໂອ້ຍ ນີ້ແຫຼະພີ່ນ້ອງເນາະ. ຫໍກອງກໍມີໜ່ວຍດຽວເນາະ ນີ້ກໍຫຼາຍປີແລ້ວນີ້ພີ່ນ້ອງ ໜ່ວຍບໍ່ໄດ້ໃຫຍ່ ປະມານ 60 ເນາະ ເຈືອງເນາະ ປະມານ 60 ເຊັນຄວາມກວ້າງ. ອັນນີ້ມັນຂາດນີ້ ໃສ່ເບິ່ງໃກ້ໆຢູ່ຫັ້ນ. ນີ້ຂາດນີ້ພີ່ນ້ອງ ຕີກໍຮອດບໍ່ໄດ້ຫຼັງເລີຍ ບໍ່ສຽງຕີໄປນັ້ນ ແປະ ແປະ ແປະຢູ່. ໂອ້ຍ ພີ່ນ້ອງເອີຍ ວ່າກອງນີ້ກໍເປັນກອງນີ້ສຳຄັນເນາະ ກອງຫຼັງກັງວານ ຄັນຊິເວົ້າກະ ຖ້າກ່ຽວກັບ ຖ້າວ່າເຮົາເຊື່ອໃນບຸນວາສະໜາ ທາງຊື່ສຽງກໍແມ່ນໂຕນີ້ແຫຼະພີ່ນ້ອງເອີຍເນາະ. ຕີຍາມໃດຊື່ສຽງກ້ອງກັງວານກໍແມ່ນກອງ ຫຼືວ່າຄ້ອງ ຫຼືວ່າລະຄັງເນາະ ສອງສາມຢ່າງນີ້ແຫຼະພີ່ນ້ອງ ສຽງກ້ອງກັງວານ ຊື່ສຽງ ລຽງນາມ ຄັນຊິເວົ້າກັບພີ່ນ້ອງເນາະ. ເອົາ ມື້ນີ້ກໍມາພູດມາຄຸຍເລື່ອງເພີ່ມເຕີມໂຕນີ້ນຳເນາະ ເພາະວ່າມັນທາງເອື້ອຍເພິ່ນຝາກມາຖາມ ແຕ່ວ່າລາຄາທີ່ເຮົາຈະບູຊານີ້ຍັງບໍ່ຮູ້ພີ່ນ້ອງເນາະ ເພາະວ່າເຂດກອງນີ້ຕິດຢູ່ ມີແຕ່ຢູ່ບ້ານບໍ່ສຽງ ລົງໄປເມືອງໄຊພູທອງ ແຖວທາງເມືອງຈຳພອນພຸ້ນແຫຼະພີ່ນ້ອງເນາະ ລົງໄປພຸ້ນແຫຼະ ຢູ່ບ້ານ ມີແຕ່ວ່າບໍ່ສຽງເມືອບ້ານ ແລ້ວກໍຈັ່ງຊິລົງໄປຖາມເບິ່ງເຂົາເຈົ້າວ່າ ມັນກໍມີຫຼາຍຂະໜາດພີ່ນ້ອງ ແລ້ວແຕ່ເຮົາວ່າມັນຂະໜາດສ່ຳນີ້ບໍ່ ແລ້ວແຕ່ຂະໜາດ ຂະໜາດສ່ຳນີ້ກໍລາຄາອີກໜ້ອຍໜຶ່ງ ແລ້ວກໍອີກແນວໜຶ່ງເນາະ. ແຕ່ວ່າກອງສະໄໝນີ້ນີ້ເຂົາເຈົ້າເຮັດດີພີ່ນ້ອງເອີຍເນາະ ຍອມຮັບຢູ່ ເຮັດດີ ແລ້ວກໍສຽງດັງສຽງມ່ວນນະ ແລ້ວກໍຈັ່ງວ່າຈັ່ງຄຸຍ ແລ້ວກໍຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ. ນີ້ແຫຼະເນາະ ນີ້ສຽງກອງນີ້ ມັນບໍ່ຄ່ອຍຕີກັບແປກໆໆນະພີ່ນ້ອງເນາະ. ອ່ະ ບັດນີ້ກໍເຮົາມາມອບເນາະພີ່ນ້ອງເນາະ ມອບຖວາຍເນາະ ກໍຖືວ່າມູນຄ່າມື້ນີ້ກໍ ໂອ້ ຫຼາຍເດ້ມື້ນີ້ພີ່ນ້ອງເນາະ. ສະເພາະແຮ່ນີ້ກໍກັບດິນຈີ່ເນາະ ດິນຈີ່ເຂົາເຈົ້າຍັງບໍ່ທັນໄດ້ມາສົ່ງພີ່ນ້ອງ ພໍດີໄດ້ອີກມື້ໜ້າມື້ນັ້ນຈັ່ງມາຕິດຕາມອັບເດດເບິ່ງນຳກັນອີກເນາະ. ດິນຈີ່ເອົາໄວ້ກໍ່ຂ້າງຫຼັງໝ່ອງສາລາການປະຮຽນຫັ້ນແຫຼະພີ່ນ້ອງ ລວມເບິດກໍພໍດີ 9 ລ້ານປາຍ ແລ້ວກໍບວກກັບນ້ຳເນາະ 10 ລ້ານ 11 ລ້ານ ນ້ຳຢູ່ນ້ຳກິນລວມເບິດປະມານ 12 ລ້ານ 14 ລວມທັງປັດໄຈນຳ ຄ່າວໆແລ້ວປະມານກໍປະມານ 15 ລ້ານມື້ນີ້ພີ່ນ້ອງເນາະ ມອບຖວາຍໃຫ້ທາງວັດເນາະ. ນີ້ກໍສັດທາຈາກທາງແມ່ແກ້ວ ແລ້ວກໍທາງເອື້ອຍເຈນເດີພີ່ນ້ອງເດີເນາະ ຢູ່ທາງຕ່າງປະເທດ ຫຼືວ່າພ້ອມຄອບຄົວເນາະພີ່ນ້ອງເນາະ. ເອົາ ກະສຳລັບທາງບໍ່ຊຽງເນາະ ໃນນາມຕາງໜ້າ ໃນນາມສະພານບຸນເດີເນາະ ຈັ່ງໃດກໍຂໍໃຫ້ທາງເອື້ອຍເຈນແມ່ແກ້ວເນາະ ຂໍໃຫ້ບຸນນຳຄ້ຳຊູເນາະ ສຸຂະພາບຮ່າງກາຍແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ເຮັດວຽກເຮັດງານ ທຸລະກິດກໍຂໍໃຫ້ລາບລື່ນ ໂຊກໝານ ລ່ຳລວຍ ລ່ຳລວຍຕະຫຼອດປີ ແລະ ຕະຫຼອດໄປເດີເນາະ. ໂດຍ ເອົ້າ ພີ່ຈົວ ບັດນີ້ພີ່ນ້ອງເອີຍ ຊິລາບັດ ໂອ້ຍ ໂດຍ ປ້າ ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເນາະ ໜ້າຮັກໜ້າແພງເດ້ພີ່ຈົວກັນເນາະ. ເອົາ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີ ດຽວຕິດຕາມເບິ່ງນຳກັນອີກເນາະ. ເອົາເນາະ.